ລາວຕອນນັ້ນເດ້. ເຫັນມັນມືດ. ອໍ ແບບວ່າຫ້ອງແບບ ມີຫ້ອງແບບຊຸມເຈົ້ານອນນຳໄດ້ບໍ່? ມີຕຽງ. ອໍ ຕຽງໃຫ້ຊຸມເຈົ້ານອນນຳ. ແມ່ນ ເພິ່ນມີຕຽງໃຫ້ພ້ອມ. ບໍ່ໄດ້ຫາຍໃຈຖີ່ບໍ່ບາດນີ້ນະ? ກະຍັງອັນນັ້ນຢູ່ຫັ້ນແຫຼະ ຍັງຄັນ ເປັນໜ້າເປັນຫ່ວງຢູ່. ອໍ ຕອນແລກຄິດວ່າເພິ່ນຈະເອົາໃຫ້ນອນຢູ່ຫ້ອງນັ້ນເລີຍ ບໍ່ແມ່ນເນາະ? ບໍ່ ແບບວ່າເພິ່ນຍ້າຍອອກມາ ເພາະວ່າມັນບໍ່ມີບ່ອນພໍ່ແມ່ນອນ ເພິ່ນວ່ານະ. ອໍ ຫາກຢູ່ຊັ້ນນັ້ນຄືເກົ່າບໍ່? ແມ່ນ ຢູ່ຊັ້ນເກົ່າ ຍັບມາ. ກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ຫຼືວ່າປ້າລຸງທີ່ຮັກແພງເນາະ ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ ທາງຝັ່ງລາວຝັ່ງໄທນະ ທາງຕ່າງປະເທດເນາະ. ຫຼັງຈາກທີ່ບ່າວວຽງໄດ້ກັບມາຮອດເຮືອນ 4 ທຸ່ມ ພີ່ນ້ອງເອີຍເນາະ ບ່າວວຽງກໍເລີຍອອກມາອັດຄລິບ ພີ່ນ້ອງເນາະ ອອກມາອັດຄລິບແລ້ວກໍມາເບິ່ງຫັ້ນແຫຼະ ພີ່ນ້ອງເອີຍເນາະ ມາໂທຖາມຂ່າວໝູ່ ໂທຖາມຂ່າວທີມງານຫັ້ນແຫຼະ ພີ່ນ້ອງ ເພາະວ່າທາງບ່າວວຽງມາຮອດເຮືອນເນາະ ກໍເວົ້າວ່າຖາມ ກັບຮອດເຮືອນແລ້ວຈັ່ງຊິໂທຖາມຂ່າວເດີວ່າເນາະ ລູກຊ່າງວຽງເນາະ ພີ່ນ້ອງເນາະ ໄປໂຮງໝໍມື້ນີ້ແຫຼະ ພີ່ນ້ອງເອີຍ ໄປໂຮງໝໍຢູ່ມຸກອິນເຕີເນາະ ພີ່ນ້ອງເນາະ. ຄຳວ່າໂຮງໝໍຢູ່ມຸກເນາະ ກໍຄືວ່າເຮົາໄດ້ຂ້າມໄປຝັ່ງໄທເນາະ ພີ່ນ້ອງເນາະ ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍ ມັນຖືວ່າອາການນະມັນໜັກເນາະ ມັນໜັກແລ້ວ ທາງໝໍເພິ່ນກໍວ່າເຮົາໄປຊ້າ ເຮົາໄປຮັກສາຊ້າເກີນໄປ ເພາະວ່າບ້ານນອກບ້ານນາເຮົານະ ພີ່ນ້ອງ ແບບວ່າໄດ້ເຫັນລູກເນາະ ເຫັນລູກບໍ່ສຳບາຍແຫຼະ ຄືວ່າມື້ນີ້ລູກບໍ່ສຳບາຍແຫຼະ ມື້ອື່ນລູກແລ່ນດິນແບບນີ້ນະ ກະແບບບາງເທື່ອບາງທີກໍອາດຊະລາໃຈແບບນີ້ນະ ພີ່ນ້ອງ ບາດມັນເປັນ ມັນເປັນໄວບາດດຽວ ພີ່ນ້ອງເອີຍເນາະ ກໍເລີຍອັນນັ້ນ ພີ່ນ້ອງເອີຍເນາະ ກໍເລີຍວ່າອັນນັ້ນ ເພາະວ່າຕອນທີ່ເຮົາອັນກິນເຂົ້າເນາະ ຢູ່ບ້ານຄຳຫຼ້າ ພີ່ນ້ອງເອີຍເນາະ ເພິ່ນໄດ້ໂທຫາເນາະ ທາງບ່າວບອດ ທາງບ່າວດີແດ່ຫັ້ນແຫຼະ ເພິ່ນໂທຫາບ່າວວຽງ ກໍວ່າຂໍໃຫ້ຕູ້ສິດພາໄປ ເພາະວ່າຕອນນີ້ນ້ອງແບບວ່າຍັງອັນນັ້ນຢູ່ຫັ້ນນະ ພີ່ນ້ອງ ຍັງແບບວ່າບໍ່ໄດ້ໃສ່ອົກຊີຄືນ້ອງເພິ່ນເນາະ. ບັດນີ້ຕອນທີ່ບ່າວວຽງເອົາຂ້າມໄປກັບຕູ້ສິດເນາະ ພີ່ນ້ອງ ກໍພໍ່ເພິ່ນຫັ້ນແຫຼະ ຊ່າງວຽງຊ່າງຫຍັງແຫຼະ ອຸ້ມໄປວ່າຢູ່ເນາະ ແລ້ວກໍບັດຂຶ້ນລົດ ຫຼັງຈາກຈ້ຳບັດຈ້ຳຫຍັງ ເຊັນຢູ່ຮ້ານຫຍັງແລ້ວ ແບບນ້ອງເພິ່ນແບບຫາຍໃຈແບບບໍ່ຢາກຕິດຫັ້ນນະ ພີ່ນ້ອງ ແບບແອະແອະຢູ່ຫັ້ນນະ ແບບຈັກຊິວ່າແນວໃດ ເຮົານັ້ນຜູ້ບໍ່ເຄີຍເຫັນນີ້ຈົນສັ່ນ ພີ່ນ້ອງເອີຍເນາະ ຄືທາງບ່າວວຽງເອງ ຜູ້ບໍ່ເຄີຍເຫັນນີ້ກໍຈົນສັ່ນ. ເຖິງບ້ານແລ້ວຄັບແມ່. ພໍດີທາງຜູ້ຫຼັກຜູ້ໃຫຍ່ເພິ່ນກໍເປັນຫ່ວງເນາະ ເພາະວ່າເຮົາເດີນທາງຫັ້ນນະ ເພິ່ນຖາມ ເຮົາກໍເລີຍນະ. ແລ້ວກໍມີ FC ຫຼາຍຄົນຢູ່ ພີ່ນ້ອງເນາະ ຄອມເມັນໃຫ້ກຳລັງໃຈເນາະ ພີ່ນ້ອງເນາະ. ແຕ່ໝໍເພິ່ນກໍຄືເພິ່ນບອກເຮົາຫັ້ນແຫຼະ ໝໍເພິ່ນບໍ່ໄດ້ອ້ອມຄ້ອມໃດ ພີ່ນ້ອງ ເພິ່ນເວົ້າເລີຍ ເພິ່ນວ່າກ່ອນເພິ່ນຊິເອົາເຮົາເຂົ້າຫ້ອງ ICU ນີ້ ເພິ່ນກໍຖາມວ່າເຮົາໄຫວບໍ່ກັບຄ່າຮັກສາເນາະ ນູ່ນນີ້ ເພິ່ນຖາມເບິດ ພີ່ນ້ອງເອີຍເນາະ. ແລ້ວກໍເພິ່ນກໍບອກໃຫ້ເຮົາເປັນຜູ້ເປັນພໍ່ເປັນແມ່ເນາະ ຕ້ອງໃຫ້ທຳໃຈ ແລ້ວກໍໃຫ້ສູ້ໆ ວ່າອາການໜ້າເປັນຫ່ວງ. ຕອນນີ້ກໍເລີຍອັນ ທາງທີມງານກໍເລີຍວ່າໃຫ້ໝໍເພິ່ນເນາະ ເພາະວ່ານ້ອງເພິ່ນນີ້ອາການເລີ່ມອັນນັ້ນແລ້ວ ເຮົາກໍເລີຍ ທີມງານນີ້ກໍໃຫ້ໝໍເພິ່ນດູອາການ ເວົ້າງ່າຍໆຊະ ພີ່ນ້ອງເນາະ. ດູອາການກ່ອນຄືນໜຶ່ງ ຖ້າວ່າເຮົາບໍ່ໄຫວ ຫຼືວ່າທີມງານເຮົາບໍ່ໄຫວ ກໍແມ່ນຊິໄດ້ຍ້າຍໄປໂຮງໝໍແບບລັດເນາະ ພີ່ນ້ອງເນາະ. ຕອນນີ້ຢູ່ໂຮງໝໍເອກະຊົນເນາະ ພີ່ນ້ອງເນາະ ມຸກອິນເຕີນີ້ ພີ່ນ້ອງເອີຍ ໂຮງໝໍເອກະຊົນ ແລ້ວກໍເລີຍພາກັນຢູ່ຫັ້ນເບິ່ງກ່ອນຄືນໜຶ່ງ ພີ່ນ້ອງເອີຍເນາະ. ຕອນນີ້ນະ ພີ່ນ້ອງເອີຍ ພາກັນມາຮອດເຮືອນ ຕອນນີ້ຊິລອງໂທໃສ່ບ່າວດີ. ໂດ ໂດຍ ຮອດເຮືອນແລ້ວເດີ. ໂອເຄ. ເປັນແນວໃດຄົນນ້ອຍ? ກະເຂົ້າຫ້ອງອັນນັ້ນແຫຼະ ເຂົ້າຫ້ອງຍ້າຍ ເພິ່ນຍ້າຍຫ້ອງແລ້ວ. ຫ້ອງໃໝ່ອີກບໍ່ບັດ? ແມ່ນ. ຢູ່ຫ້ອງ ອອກແລ້ວແຕ່ຫ້ອງ ICU ອະເນາະ. ບໍ່ໄດ້ ເຂົ້າຫ້ອງ ICU ຄືເກົ່າຫັ້ນນະ ເພິ່ນຍ້າຍຫ້ອງໃຫ້. ເຂົ້າຫ້ອງ ICU ຄືເກົ່າ ແຕ່ເພິ່ນຍ້າຍຫ້ອງ. ແມ່ນ. ເພາະວ່າລາວຕອນນັ້ນເດ້. ມັນມືດ. ອໍ ແບບວ່າຫ້ອງແບບ ມີຫ້ອງແບບຊຸມເຈົ້ານອນນຳໄດ້ບໍ່? ມີຕຽງ. ອໍ ຕຽງໃຫ້ຊຸມເຈົ້ານອນນຳ. ແມ່ນ ເພິ່ນມີຕຽງໃຫ້ພ້ອມ. ບໍ່ໄດ້ຫາຍໃຈຖີ່ບໍ່ບັດນີ້ນະ? ກະຍັງອັນນັ້ນຢູ່ຫັ້ນແຫຼະ ຍັງຂັງ ເປັນໜ້າເປັນຫ່ວງຢູ່. ອໍ ຕອນແລກຄິດວ່າເພິ່ນຈະເອົາໃຫ້ນອນຢູ່ຫ້ອງນັ້ນເລີຍ ບໍ່ແມ່ນເນາະ? ບໍ່ ແບບວ່າເພິ່ນຍ້າຍອອກມາ ເພາະວ່າມັນບໍ່ມີບ່ອນພໍ່ແມ່ນອນ ເພິ່ນວ່ານະ. ອໍ ຫາກຢູ່ຊັ້ນນັ້ນຄືເກົ່າບໍ່? ແມ່ນ ຢູ່ຊັ້ນເກົ່າ ຫຍັບມາໜ້ອຍດຽວ ຫຍັບຫ້ອງມາໜ້ອຍດຽວ. ໃຫ້ຢູ່ ເພິ່ນເອົາໃຈໃສ່ດີ. ເພິ່ນກໍແນະນຳນູ້ນນັ້ນນີ້ດີຢູ່ເນາະ. ແມ່ນ ທາງເບິ່ງອາການນ້ອງເພິ່ນອື່ນນະ ຄັນວ່າພໍເປັນໄປໄດ້ນະ ຊິໃຫ້ເພິ່ນເຮັດໃບນຳສົ່ງໃຫ້. ເຮົາໄປຢູ່ວັງລັດເນາະ. ໂດຍ ຢູ່ວັງລັດ ຄ່າໃຊ້ຈ່າຍມັນກໍ ກິນເຂົ້າກິນນ້ຳແລ້ວບໍ່ ຊຸມໂຕກະ? ກິນແລ້ວ ເພິ່ນມີແນວໃຫ້ກິນຢູ່ ແລ້ວກະລົງໄປກິນຂະໜົມຂະໜິມໄປໃຫ້ແລ້ວ. ເຮັດໃຫ້ໄປກ່ອນ ມັນແນວໃດແລ້ວ ມັນແນວອຸກເນາະ. ເຮົາກໍ ຮອດບໍ່ໄດ້ເຈົ້າ? ຫາກະຮອດນີ້ແຫຼະ ອາບນ້ຳຫາກະແລ້ວນີ້ ຫາກະຮອດເຮືອນ. ທາງຄືເວົ້າໄດ້ ທາງເຂົ້າບ້ານມັນຢາກຍາກແດ່ ມັນກໍຢາກຊ້າແດ່. ແມ່ນໆ ກ່ອນ ພັກຜ່ອນ ຍາມມັນ ເມື່ອຍເດ້ ໄປບັດນີ້ ຍາມຝົນ ໄປບັດນີ້ ໃຫ້ລາວກິນເຂົ້າແດ່ເດີ ຊ່າງວຽງນະ. ໂອເຄ ຂອບຄຸນເພື່ອນ ຂອບຄຸນ. ໂອເຄ ໂອເຄ ບໍ່ລົບກວນນະ ພາກັນພັກຜ່ອນ. ໂອເຄເພື່ອນ. ໂອເຄ ໂອເຄ. ອໍ ແບບວ່າອັນນັ້ນນະພີ່ນ້ອງ ແບບວ່າຫ້ອງທີ່ອັນ ຕອນທີ່ຊຸມເຮົາຢູ່ນີ້ເພິ່ນຍ້າຍແລ້ວ ເພາະວ່າມັນອັນ ບໍ່ມີພໍ່ແມ່ ບໍ່ມີບ່ອນພໍ່ແມ່ນອນຫັ້ນນະພີ່ນ້ອງ ບໍ່ມີບ່ອນພໍ່ແມ່ນອນ ບໍ່ມີບ່ອນອັນນັ້ນອັນນີ້ແຫຼະພີ່ນ້ອງເນາະ. ກໍຖືວ່າໜັກ ໜັກຢູ່ພີ່ນ້ອງເອີຍເນາະ ອາການ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ບ່າວວຽງເອງກະຫາກະເຄີຍໄດ້ຍິນເດ້ ແບບອັນ ເພາະວ່າເຮົາຍັງບໍ່ເຄີຍໄດ້ຍິນວ່າໃຜແບບປອດ ໄປຊັ້ນ ຕິດເຊື້ອໃນກະແສເລືອດນີ້ແຫຼະ ແລະ ມີເລືອດຂາວຫຼາຍບໍ ເພິ່ນວ່າເນາະ ມັນລົງປອດ ຖືວ່າຊີ້ແຫຼະພີ່ນ້ອງເອີຍເນາະ. ຕາມທີ່ໝໍເພິ່ນເລົ່ານະ ມັນແຮງ ເພິ່ນວ່າ ວ່າເດັກນ້ອຍພູມຕ້ານທານມັນບໍ່ຫຼາຍ ບໍ່ຫຼາຍຄືຜູ້ໃຫຍ່ນະພີ່ນ້ອງ. ມັນເປັນຕາມທີ່ວ່າເຮົາສັງເກດເບິ່ງທີ່ບ່າວບອດເພິ່ນອັບເດດຄລິບລົງໄປຕອນນັ້ນນະ ກະຊິໄດ້ປະມານອາທິດໜຶ່ງແລ້ວລະພີ່ນ້ອງເອີຍເນາະ. ເພາະວ່ານ້ອງເພິ່ນໄອຫັ້ນນະພີ່ນ້ອງ ນ້ອງເພິ່ນໄອ. ແລ້ວກໍມີ FC ສົ່ງຄລິບສົ່ງຂ່າວມາໃຫ້ກໍຫຼາຍໆເດ້ພີ່ນ້ອງ. ສົ່ງຄລິບສົ່ງຂ່າວມາ ອັນຢູທູບເບີຢູ່ທາງຝັ່ງໄທພີ່ນ້ອງເນາະ ເພິ່ນໄປຫຍັງ ຢູທູບເບີຊື່ຊ່ອງເພິ່ນ ຮາລຸນບໍ ຮາລຸນນີ້ແຫຼະພີ່ນ້ອງເອີຍເນາະ ເພິ່ນເຮັດກ່ຽວກັບສາຍທ່ອງທ່ຽວນີ້ບໍ່ຈັກພີ່ນ້ອງເອີຍເນາະ ຄືວ່າເສຍຊີວິດພີ່ນ້ອງເອີຍ. ບໍ່ຮູ້ວ່າເປັນເກີດຈາກເຫດການຫຍັງໃນໂຕນີ້ກໍເຮົາບໍ່ຮູ້ຄືກັນເນາະ ບໍ່ຮູ້ວ່າເກີດຈາກເຫດການຫຍັງ. ບໍ່ໄດ້ຊິເບິ່ງຄລິບເພິ່ນອີກພີ່ນ້ອງເອີຍເນາະ ບໍ່ໄດ້ຊິເບິ່ງຄລິບເພິ່ນ. ຕອນນີ້ກໍມີແຕ່ວ່າເປັນກຳລັງໃຈໃຫ້ທາງທີມງານເຮົານີ້ແຫຼະພີ່ນ້ອງເອີຍເນາະ ທາງຊ່າງວຽງ ແລ້ວກໍທາງເບົາລິ ທາງອັນບ່າວບອດ. ສາເຫດທີ່ວ່າບໍ່ໄດ້ໄປນຳມື້ນີ້ນັ້ນ ກໍຄືວ່າໃຫ້ເພິ່ນຢູ່ທາງນີ້ຫັ້ນນະພີ່ນ້ອງ ເພາະວ່າມີລົດມີລາງແດ່ ແລ້ວກະລາງເທື່ອເປັນຫັ້ນເປັນນີ້ເນາະ ພໍໄດ້ຂັບລົດຂັບລາງແລ່ນສົ່ງຫັ້ນສົ່ງນີ້ຢູ່ທາງນີ້ຫັ້ນນະພີ່ນ້ອງ. ກໍເລີຍພາກັນ ບ່າວວຽງກັບຕູ້ສິດ ກັບບ່າວໂອລິ ກັບອັນເມຍເພິ່ນເນາະ ເມຍອັນຊ່າງວຽງຫັ້ນແຫຼະ ກັບລູກກັບຄົນນ້ອຍຫັ້ນແຫຼະພີ່ນ້ອງເອີຍ ໄປກັນຢູ່ຫົກຄົນຫັ້ນແຫຼະພີ່ນ້ອງເອີຍເນາະ ທັງເບິດທັງມວນກໍໄດ້. ເຫດຜົນຫຼັກໆເລີຍຄືຊຸມເຮົາບໍ່ໄດ້ຢູ່ນອນພັກເຊົານີ້ກະ ໜຶ່ງເນາະ ບໍ່ມີເສື້ອຜ້າ ສອງ ກະຍ້ອນປັດໄຈຫັ້ນແຫຼະພີ່ນ້ອງເອີຍເນາະ ເງິນຄຳນີ້ແຫຼະພີ່ນ້ອງເອີຍເນາະ ກໍຊິຢູ່ນັ້ນ. ແຕ່ວ່າທາງຄອບຄົວເອງນີ້ກະ ທາງຄອບຄົວຂອງບ່າວວຽງເອງກະຈົນຊິຂ້າມມຸກໄດ້ພີ່ນ້ອງ ບ່າວວຽງຈຶ່ງໄດ້ໂທບອກ ຫຼືວ່າແຊັດໄປບອກເມຍ ຍັງບໍ່ໄດ້ຮັບ ແລ້ວເມຍໂທກັບ ທີ່ຕາມເຫັນໃນຄລິບຫັ້ນແຫຼະພີ່ນ້ອງເອີຍເນາະ. ເພາະວ່າກິນເຂົ້າຢູ່ບ້ານຄຳຫຼາດນີ້ ກິນເຂົ້າບໍ່ໄດ້ຫຼາຍດອກພີ່ນ້ອງເອີຍເນາະ ກຳລັງໄດ້ເລັກໆນ້ອຍໆນີ້ແຫຼະ ພໍດີອັນຟ້າວຫັ້ນນະ ກໍເລີຍອັນອອກມາເລີຍ ເພາະວ່າມັນເຄີຍມີແລ້ວ ຄົນກ່ອນເຮົາກໍແນະນຳ ຄົນກ່ອນກໍແນະນຳຢູ່ ບັດນີ້ອາການນະ ຕອນທີ່ວ່າມື້ເຮົາຄຸຍກັນນະ ອາການມັນໜັກແຮງ ລູກລາວຄົນຜູ້ກ່ອນ ກໍເລີຍອັນເປັນໄປຄືທີ່ FC ຮູ້ກັນນີ້ແຫຼະພີ່ນ້ອງເອີຍເນາະ. ຫຼືວ່າບ້ານນອກບ້ານນາເຮົາແບບ ບາງເທື່ອບາງທີກໍຕອນເຮົາຄອດຫຍັງນີ້ນະພີ່ນ້ອງ ບາງຄົນນີ້ຄອດລູກເນາະ ເຫັນເນາະ ຄອດລູກແລ້ວບໍ່ໄປສັກຄືດສັກຢາແບບນີ້ນະ. ຄິດເບິ່ງລູກເຂົາບ່າວບອດນີ້ ລູກເຂົາບ່າວບອດ ລູກຊ່າງວຽງນີ້ ຍັງບໍ່ມີຊື່ນຳສຳມະໂນຄົວນະພີ່ນ້ອງ. ຕອນແລກນະ ບ່າວວຽງຍັງອຸກໃຈແບບວ່າຢ້ານເອົາຂ້າມບໍ່ໄດ້ເດ້ ຢ້ານເອົາຂ້າມບໍ່ໄດ້ ແລ້ວກະ ເພາະວ່າເພິ່ນບໍ່ໄດ້ມີຊື່ນຳສຳມະໂນເລີຍພີ່ນ້ອງ. ວັນນີ້ທາງຕູ້ສິດລາວກະທ່ຽວໄປມຸກ ຄືບ່າວວຽງເວົ້າຫັ້ນແຫຼະພີ່ນ້ອງເອີຍເນາະ. ທ່ຽວໄປມຸກນີ້ອາທິດລະເທື່ອ ໄປໄດ້ເລີຍນະພີ່ນ້ອງ. ເພິ່ນກໍຮູ້ຈັກກັນກັບເຈົ້າໜ້າທີ່ນຳດ່ານແດ່ພີ່ນ້ອງເອີຍເນາະ. ເພິ່ນກໍເຫັນ ແລ້ວກໍເພິ່ນເບິ່ງລົດເບິ່ງລາງ ເພິ່ນກໍຈື່ ແລ້ວກໍພໍດີຂໍເພິ່ນຫັ້ນແຫຼະພີ່ນ້ອງເນາະ ໄປເອົາຄົນໄປກວດໄປຫາໝໍ ແລ້ວເພິ່ນກໍເຮັດໃບນຳ ເຮັດໃບຂ້າມໃຫ້ພີ່ນ້ອງເອີຍເນາະ ຂໍຫັ້ນແຫຼະພີ່ນ້ອງເອີຍ. ແລ້ວກໍເລີຍພາກັນໄປ ຈັກຊິວ່າແນວໃດພີ່ນ້ອງເອີຍເນາະ. ກໍມາຮອດເຮືອນ ກໍເລີຍມາເຮັດຄລິບ ໂທຖາມຂ່າວເບິ່ງພີ່ນ້ອງເນາະ ຖາມຂ່າວເບິ່ງ. ຕອນນີ້ນະ ເພິ່ນແຍກ ອັນເພິ່ນເອົາອອກແລ້ວແຕ່ຫ້ອງຕອນທີ່ຊຸມເຮົາຢູ່ນະ ໄປຢູ່ຫ້ອງໃໝ່ ແລ້ວຊິມີຕຽງນອນເບິດຄູ່ຄົນ. ເພິ່ນໃຫ້ບ່ອນພັກບ່ອນເຊົາ ໃຫ້ບ່ອນມັນສະດວກຫັ້ນແຫຼະພີ່ນ້ອງເອີຍເນາະ. ຕອນນັ້ນຕົວຫ້ອງຕົວນັ້ນມັນຊິມີແບບຢູ່ກັບແພດກັບໝໍເພິ່ນເລີຍຫັ້ນນະພີ່ນ້ອງ. ກະວ່າເຮັດດີທີ່ສຸດແຫຼະຄັ້ງນີ້ພີ່ນ້ອງເນາະ. ກໍມີແຕ່ວ່າຟັງເບິ່ງເນາະ ເພິ່ນໃສ່ຢາ ຄືໝໍເພິ່ນແນະນຳແຫຼະ ເພາະວ່າເຮົາໃສ່ຢາແລ້ວກໍເພື່ອຢາມັນຊິໄປທຳງານແຫຼະ ເພື່ອຢາມັນຊິຂ້າເຊື້ອມາຫຍັງຫັ້ນນະພີ່ນ້ອງ ໄປຂ້າເຊື້ອຂ້າຫຍັງຂອງແນວ ເພິ່ນເວົ້ານັ້ນວ່າໄວຣັສລົງປອດເນາະ ໄວຣັສ ແລ້ວກໍມີກະແສເມັດເລືອດຂົງເລືອດຂາວນີ້ແຫຼະພີ່ນ້ອງ. ເຮົາກໍບໍ່ເຂົ້າໃຈດອກ ເຮົາບໍ່ໄດ້ແມ່ນແພດແມ່ນໝໍເນາະ ເຮົາກໍ ແຕ່ວ່າເພິ່ນກໍໃຫ້ເຮົາໄປຢືນໄປຟັງນຳກັນຢູ່ ຕອນທີ່ເພິ່ນບອກກະ ພິ່ນກໍໃຫ້ເຮົາໄປຟັງໄປ ອາການເພິ່ນເລົ່າຫັ້ນແຫຼະພີ່ນ້ອງເນາະ. ຟັງເບິ່ງພີ່ນ້ອງເນາະ ຟັງເບິ່ງມື້ອື່ນ ດຽວຊິລອງໂທຖາມເບິ່ງອາການ ແລະ ຊິອັບເດດໃຫ້ແມ່ໆ FC ເບິ່ງອີກເທື່ອໜຶ່ງເດີພີ່ນ້ອງເດີເນາະ. ຖ້າວ່າຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພນຳເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ມື້ນີ້ກໍໄດ້ໄປຝັ່ງໄທພີ່ນ້ອງເອີຍເນາະ ໄດ້ຂ້າມໄປຝັ່ງໄທໂດຍທີ່ວ່າບໍ່ໄດ້ຕັ້ງໂຕ ໂດຍທີ່ວ່າບໍ່ໄດ້ຄິດມາກ່ອນພີ່ນ້ອງ ວ່າຊິໄດ້ຂ້າມໄປມື້ນີ້. ຖ້າເປັນແບບນີ້ນະ ໂອ້ຍ ພໍຢາກເຮັດບັດໃບຄືອັນຕູ້ສິດແຫຼະເນາະພີ່ນ້ອງເນາະ ຂອງເພິ່ນບໍ່ໄດ້ເສຍເນາະ ບັດໄປຫຍັງ ເສຍແຕ່ອັນຄ່າລົດຄ່າອີ່ຫຍັງເພິ່ນໄປ ຈ້ຳມັນເສຍ ມັນກະເສຍບໍ່ຫຼາຍ. ນັ້ນບັດຜ່ານແດນບໍເພິ່ນເອີ້ນ. ແຕ່ທາງເຮົາບັດເຮັດໃບຂາວເນາະ ໃບຂາວນີ້ຢູ່ໄດ້ແຕ່ 3 ມື້ 3 ມື້ກັບ 2 ຄືນເນາະ ພຽງເນາະ. ໄປ 3 ມື້ນີ້ ໄປ 2 ຄືນນີ້ ມື້ທີ 3 ນີ້ເຮົາກັບມາ ມື້ທີ 3 ນີ້ ແບບ FC ຝັ່ງໄທມາລາວຄືກັນຫັ້ນນະພີ່ນ້ອງ ຕ້ອງໄດ້ໄປຕໍ່. ຖ້າເຮົາບໍ່ຢາກມານີ້ ເຮົາກໍຕ້ອງມາຕໍ່ຢູ່ລານເນາະ ຢູ່ ຕມ ຫັ້ນພີ່ນ້ອງເອີຍເນາະ ແລ້ວກໍກັບໄປໃຊ້ອີກ 3 ມື້ ແລ້ວກໍກັບແບບນີ້ນະພີ່ນ້ອງ. ຖ້າວ່າແພດໝໍເພິ່ນຍັງບໍ່ໃຫ້ມາ ສົມມຸດວ່າແພດໝໍເພິ່ນຍັງບໍ່ໃຫ້ມານີ້ ຄືທາງທີມງານເຮົາໄດ້ລົງໄປຢ້ຽມເພິ່ນອີກນີ້ ກໍຊິໄດ້ເອົາອັນເອກະສານເພິ່ນເວົ້ານະ ຕາມທີ່ຕຳຫຼວດເພິ່ນແນະນຳເນາະ ເອົາເອກະສານນີ້ມາຍື່ນຢູ່ ຕມ ຢູ່ໄທຫັ້ນ ວ່າຄົນເຮົາຜູ້ປ່ວຍນີ້ຍັງບໍ່ໄດ້ກັບເດີນີ້ ເຮົາເອົາເອກະສານມາຍື່ນຊື່ໆ ແບບນີ້ນະພີ່ນ້ອງ. ທາງອັນ ສົມມຸດວ່າທາງຕູ້ສິດພາໄປນີ້ກະ ສົມມຸດວ່າເພິ່ນໄປອີກເນາະ ກະອາດຈະໄດ້ເອົາ ຮອດມື້ທີ 3 ນີ້ ອາດຈະໄດ້ເອົາເອກະສານນະມາຍື່ນ. ສົມມຸດວ່າຄັນຢູ່ຫຼາຍມື້ ຄັນຢູ່ເກີນ 3 ມື້ຫັ້ນນະພີ່ນ້ອງ ຄັນຢູ່ເກີນ 3 ມື້ນະ ເຮົາຊິໄດ້ລົງໄປອີກ ເພື່ອຊິໄດ້ແລ່ນວຽກແລ່ນງານຊ່ອຍກັນໃຫ້ມັນສະດວກສະບາຍຂຶ້ນຫັ້ນນະພີ່ນ້ອງ. ຈັ່ງໃດກໍຝາກແດ່ເດີພີ່ນ້ອງເດີ ຝາກນຳ FC ຫຼືວ່າຜູ້ໃຫຍ່ໃຈບຸນເນາະ ພຽງເນາະ ທີ່ວ່າເພິ່ນອັນນັ້ນກໍເປັນກຳລັງໃຈໃຫ້ ຫຼືວ່າຖ້າວ່າເພິ່ນຢາກຊົດຊ່ວຍເນາະ ຫຼືວ່າແນວໃດກໍຕິດຕໍ່ນຳທີມງານໄດ້ເບິດຄູ່ສູ່ຄົນນີ້ແຫຼະພີ່ນ້ອງເອີຍເນາະ. ລົງໄປອັນ ທາງເຮົາເປັນສະພານບຸນໃຫ້ຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າມີ FC ຖ້າເບິ່ງ ຫຼືວ່າຜູ້ໃຫຍ່ໃຈດີ ທີ່ວ່າເພິ່ນເຄີຍຊ່ວຍເຫຼືອເຄສໜັກໆແບບນີ້ຫັ້ນນະພີ່ນ້ອງເນາະ ຖືວ່າຢາກທຳບຸນເນາະ ພຽງເນາະ. ຟັງເບິ່ງຫັ້ນແຫຼະພີ່ນ້ອງເອີຍ ມື້ອື່ນເດີພີ່ນ້ອງ ບ່າວວຽງຊິເຮັດຄລິບອອກມາອີກ ແລະ ຊິໂທຖາມອາການກະ ຖ້າຜູ້ໃດຢາກເບິ່ງອາການໄປເລື້ອຍໆ ຕອນນີ້ກໍຄືວ່າມີແຕ່ເບິ່ງໃນຊ່ອງບ່າວໂອລິພີ່ນ້ອງເອີຍເນາະ ເພາະວ່າລາວຢູ່ພຸ້ນ ລາວກໍຊິຖ່າຍໄປ ອັບເດດໄປເລື້ອຍໆແຫຼະພີ່ນ້ອງເອີຍເນາະ. ຜິດພາດກັນໃດກໍຕ້ອງກາບຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງ ຢູ່ດີມີແຮງເນາະ ພຽງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງເນາະ.